ຕົງນີ້ ນີ້ມັນ ເພາະເປີດໄປໂລດ. ສະບາຍດີ ມື້ນີ້ເຮົາລະມາຕຳໝີ່ເນາະ ຝີມືຂອງຜູ້ບ່າວບ້ານນາ. ມື້ນີ້ເຮົາກໍມາພົບກັນອີກແລ້ວເນາະ ຈະພາພີ່ນ້ອງມາຕຳໝີ່ເນາະ ຖ້າເບິ່ງຝີມືຂອງຜູ້ບ່າວບ້ານນາກັນແລ້ວກັນ ສຸດຍອດແນ່ນອນ. ເຄື່ອງປະກອບທີ່ເຮົາລະມາຕຳໝີ່ມື້ນີ້ກໍມີໝີ່ເນາະ ມີໝີ່ເນາະ ແລ້ວກໍກະປຸກປາແດກ ເບິ່ງແດ່ວ່າອີນາຍນີ້ຍິ້ມເສີຍແທ້ ແລ້ວກໍມະເລັ່ນ ມະເຜັດ ມະນາວ ເກືອ ນ້ຳຕານ ແປ້ງນົວ ພິກໄທ ແລ້ວກໍໄນໂຕຣຈີນ. ພິກໄທມາຊິເລີນະ. ກະທຽມ ເວົ້າຜິດເດ້ ກະທຽມຈຽວເດ້ ເວົ້າຜິດ. ຕຳໝີ່ໃສ່ພິກໄທ ຜັກບົ້ງ ໃນເປັບຊີນີ້ມີແມ່ນເດ້ ຢ່າເຂົ້າໃຈຜິດເດ້ ເອົາໄວ້ກິນຊື່ ໆ. ຄືໄດ້ເວົ້າເທາະໃສ່ຄົກຕຳໝີ່. ເອົາໄວ້ກິນ. ແລະທີ່ຂາດບໍ່ໄດ້ກໍຄືນ້ຳໂລໝີ່ ໂລໝີ່ ໂລຜັກຂອງເຮົາເນາະ ຈັບຜິດ. ມີໝີ່ ມີໝີ່ ໝີ່ໄວໆ ຢຳໆ. ຂັ້ນຕອນຕໍ່ໄປກໍຄືເອົາຜັກລົງໄປໂລະໃຫ້ມັນສຸກກ່ອນ ແລ້ວຈຶ່ງເອົາມາຕຳ ເພື່ອຂ້າເຊື້ອພະຍາດ ບາງເທື່ອມັນມີຂີ້ກະຕືຂີ້ກະເຕວຢູ່ໃນຫັ້ນເນາະ. ໂລະເລີຍບໍ່? ນີ້ເນາະ ເອົາໃສ່ເລີຍ. ໃສ່ເບິດເລີຍເນາະ. ຫຼັງຈາກທີ່ເຮົາໂລະຜັກບົ້ງສຸກແລ້ວ ແລ້ວເຮົາກໍມາຕັກອອກຕາໝໍ້ ກຽມທີ່ຈະໄປໃສ່ຄົກຕຳ. ຫາຈອງມາຊຸ ບ່ວງນີ້ ບ່ວງ ນີ້ເນາະ ຕັກເລີຍເດ້ນີ້. ຮ້ອນໂພດເນາະ ຕັກບໍ່ໄດ້ ເອົາຈອງຍາວກວ່ານີ້ເນາະມາຕັກ. ຫຼັງຈາກນັ້ນເຮົາກໍໂລະໝີ່ໃຫ້ມັນສຸກ. ຫັ້ນເດ້ ໃສ່ເບິດແລ້ວ. ກຳລັງຕຳມາເລີຍນີ້ ສັບຂາໂຕ ແຊບອີ່ຫຼີພີ່ນ້ອງ. ເສີ ເສີມາເລ່ນ. ຫຼັງຈາກເສີມາເລ່ນແລ້ວກໍຍອກໆໆ ຍອກໆ ໃສ່ໝາກເລັ່ນກໍໄດ້ ຄົກລົມເດ້ ຫ້າມກິນເດ້ ເດ້ ຫ້າມກິນ ຫ້າມແບບ ຫ້າມກໍແປວ່າມີໄດ້ກິນຫັ້ນແຫຼະ. ແລ້ວເຂົາມີຫາຊື້ ຊື່ນີ້ບໍ່ ມີຮູ້ແລ້ວໄປຖາມພໍ່ຖາມແມ່ເດ້. ໃສ່ນ້ຳຕານເນາະ ບາດນີ້ກໍໃສ່ນ້ຳຕານເນາະ ໃສ່ປາແດກກ່ອນເນາະ ໃສ່ປາແດກ ຈອກ ຢ່າງຫຼາຍກໍເຄັມ ຕຳ ໃສ່ແຕ່ຕອນທຳອິດພຸ້ນ ໃສ່ໂຄ ໃສ່ມະນາວ. ບີບມະນາວໃສ່ອີກ ມະນາວຄື ມະນາວຄືກັນວະ. ນີ້ຕ້ອງຫຼິ້ນນີ້. ມັນມີກະດົນ ເຕັມຄອງໄວ້ ອຸ້ຍ ມາສູ້ໄວ້. ຄືທຳມາບານນີ້ແຫຼະ ລືມນະ ເອົາໄວ້ໃນຈານມາ. ເຮັດແຈ່ວ ເຈັບເຂົ້າ ເປັນວ່າຄືເຈັບເຂົ້າ ມາໂຕດຽວຄໍ ສອງບ່ວງນີ້ຄັບ. ໂອເຄ. ຢ້ານເຂົາມີກ້າມາ.